ອັນນີ້ກໍຄືຊ່າງເຮົາກໍ່ຝາ 15 ເນາະ ໃຫ້ພໍດີກັບເສົາ. ນີ້ກໍຄືຊ່າງປະຈຳຂອງພວກເຮົາເນາະ ເປັນຊ່າງເອກເດ້ນີ້. ນີ້ກໍຄືຄົນງານໃໝ່ນີ້ເນາະ. ເພິ່ນວ່າຫາມແບກນີ້ສະບາຍ ເພິ່ນວ່າ. ນີ້ກໍເປັນເຮືອນຄົວເນາະ ທ່ານຜູ້ຊົມເນາະ ເຮືອນຄົວຕິດຫ້ອງນ້ຳ ຫ້ອງນ້ຳຕິດເຮືອນຄົວ ວ່າຈັ່ງຊັ້ນຊະ. ສາມຕົ້ນອັບເດດ ອີກບໍ່ເກີນສອງມື້ສາມມື້ ແລ້ວກໍຂຶ້ນໂຄງຫຼັງຄາ. ແຕ່ວ່າຫຼັງຄານີ້ພວກເຮົາຈະໃຊ້ເປັນໂຄງເຫຼັກເນາະ ມຸງອາລູຊິງ ພີ່ນ້ອງເອີຍ. ຕົວນີ້ກໍເປັນເຫຼັກເນາະ ເຫຼັກທີ່ພວກເຮົາຈະເອົາມາເຮັດຫຼັງຄາເຮືອນຄົວເສົາຕຸນເນາະ. ຕຽມພ້ອມ ຍັງແຕ່ອາລູຊິງ ສັງກະສີອາລູຊິງເພິ່ນມາເນາະ. ດຽວອັບເດດໃຫ້ໃໝ່ພີ່ນ້ອງເອີຍ EP ໜ້າ ຈຶ່ງວ່າອັບເດດໃຫ້ທ່ານຜູ້ຊົມເບິ່ງຕື່ມອີກວ່າເຮືອນເສົາຕຸນຊິເປັນແບບໃດຫັ້ນນະ. ສະບາຍດີສາວຜູ້ໄທ. ສະບາຍດີເດີ. ໂອ້ຍ ເມນູຕົ້ມອຶ່ງເດີ. ໂອ້ຍ ມີອຶ່ງບໍ່ມື້ນີ້? ມີອຶ່ງ. ໂອ້ ມີອາຫານການກິນນຳມື້ນີ້ເນາະ. ໂອເຄ ໂອເຄ ຫາຈັດການເຮັດກິນກ່ອນ. ຊ່າງເຮັດວຽກແຮງແລ້ວມື້ນີ້. ບໍ່ໄດ້ລົງຫຼຸມບໍ່ມື້ນີ້ນະ? ບໍ່ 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 ນ້ຳມັນຫຼາຍເດ້ ເປັນຕົມເລີຍ ປະກ່ອນ. ຫາເຮັດກິນກ່ອນ. ໂອເຄ ໂອເຄ. ໂມງຍັງມີໃດ ເປີດຊ່ອງໃໝ່ໄດ້ນີ້. ເອົາແລ້ວ ເອົາແລ້ວ ດັນກັນໄດ້. ຊ່ອງໃຫຍ່ພຸ້ນເດ້ ເພິ່ນລົງ. ເອົາ ຝາກຊ່ອງແດ່ ຝາກຊ່ອງແດ່. ຊ່ອງໃຫຍ່ເພິ່ນພຸ້ນລະ. ເຈົ້າ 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 ເຈົ້າ.